ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຂ່າວດີສຳລັບຊາວລາວຂອງເຮົາເນາະ, ກໍຄືລົດໄຟຂະບວນໃໝ່ ກໍຄື EMU ຂະບວນລ້ານຊ້າງ ຂະບວນທີ 5 ໄດ້ເດີນທາງມາເຖິງ ສປປ ລາວ ແລ້ວໃນປັດຈຸບັນ. ເມື່ອວັນທີ 13 ມິຖຸນາ ປີ 2025 ນີ້, ລົດໄຟ EMU ຂະບວນລ້ານຊ້າງ ລຸ້ນ CR200J ຂະບວນທີ 5 ຂອງທາງລົດໄຟລາວ-ຈີນ ໄດ້ເດີນທາງມາຮອດລາວຢ່າງສຳເລັດຜົນ, ອັນເປັນຂີດໝາຍສຳຄັນທີ່ຊີ້ໃຫ້ເຫັນເຖິງການຍົກລະດັບຂີດໝາຍຄວາມສາມາດໃນການຂົນສົ່ງຂອງທາງລົດໄຟລາວ-ຈີນ ໄດ້ກ້າວຂຶ້ນສູ່ອີກຂັ້ນໃໝ່ຢ່າງເປັນຮູບປະທຳ. ລົດໄຟຂະບວນດັ່ງກ່າວນີ້ມີການອອກແບບລັກສະນະພາຍນອກທີ່ສືບຕໍ່ຈາກຂະບວນລ້ານຊ້າງທີ່ຜ່ານມາ, ໂດຍການໃຊ້ສີແດງ, ສີຟ້າ ແລະ ສີຂາວ ຕາມສັນຍະລັກຂອງທຸງຊາດລາວ. ຂະບວນລົດໄຟປະກອບມີຕູ້ລົດຂັບເຄື່ອນ ຫຼືວ່າຫົວລົດລາກນັ້ນເອງ, ຕູ້ລົດທີ່ບໍ່ມີແຮງຂັບເຄື່ອນ ແລະ ກະຕູ້ລົດຄວບຄຸມຮອງຄົນຂັບ, ພ້ອມດ້ວຍບ່ອນນັ່ງຊັ້ນທຸລະກິດ, ບ່ອນນັ່ງຊັ້ນໜຶ່ງ ແລະ ກະບ່ອນນັ່ງຊັ້ນສອງ ແລະ ສິ່ງອຳນວຍຄວາມສະດວກສຳລັບຄົນພິການ ສາມາດບັນຈຸຜູ້ໂດຍສານທັງໝົດເນາະ ໄດ້ຄື 632 ຄົນ. ການອອກແບບຂອງລົດໄຟ EMU ຂະບວນລ້ານຊ້າງ ແມ່ນໄດ້ຄຳນຶງເຖິງສະພາບອາກາດ ແລະ ສະພາບພູມິປະເທດຂອງລາວຢ່າງເຕັມທີ່ ຕັ້ງແຕ່ໄລຍະການອອກແບບເບື້ອງຕົ້ນ ເພື່ອໃຫ້ສາມາດດຳເນີນງານໄດ້ຢ່າງເຕັມປະສິດທິພາບ ພາຍໃຕ້ສະພາບແວດລ້ອມຂອງປະເທດລາວນັ້ນເອງ. ຫຼັງຈາກນຳໃຊ້ລົດໄຟ EMU ຂະບວນລ້ານຊ້າງຂະບວນທີ 5 ແມ່ນຈະສາມາດຕອບສະໜອງຄວາມຮຽກຮ້ອງຕ້ອງການໃນການຂົນສົ່ງຜູ້ໂດຍສານໃນຊ່ວງເທດສະການ ແລະ ຊ່ວງການທ່ອງທ່ຽວ, ຍົກສູງປະສິດທິພາບການແລ່ນລົດ ແລະ ລະດັບການບໍລິການ, ພ້ອມທັງຄາດວ່າຈະຂະຫຍາຍໄລຍະເວລາການຈອງປີ້ລົດໄຟລ່ວງໜ້າໃຫ້ຍາວຂຶ້ນ ເພື່ອອຳນວຍຄວາມສະດວກໃຫ້ຜູ້ໂດຍສານສາມາດວາງແຜນການເດີນທາງໄດ້ລ່ວງໜ້າ. ນັບແຕ່ທາງລົດໄຟລາວ-ຈີນເປີດໂຕ ຫຼືວ່າເປີດດຳເນີນງານໃນວັນທີ 3 ທັນວາ ປີ 2025 ເປັນຕົ້ນມາ, ປະລິມານການຂົນສົ່ງໂດຍສານສະສົມໄດ້ບັນລຸເຖິງ 9,650,000 ເທື່ອຄົນ. ຂົນສົ່ງຜູ້ໂດຍສານຂ້າມແດນໄດ້ບັນລຸເຖິງ 530,000 ຄົນ. ປະເພດສິນຄ້າທີ່ຂົນສົ່ງຫຼາຍກວ່າ 3,000 ຊະນິດ. ປະລິມານການຂົນສົ່ງສິນຄ້າໄດ້ສະສົມບັນລຸ 13,910,000 ໂຕນ, ເຮັດໃຫ້ທາງລົດໄຟລາວ-ຈີນກາຍເປັນເສັ້ນທາງຄົມມະນາຄົມທີ່ສຳຄັນໃນການເຊື່ອມໂຍງເຊື່ອມຈອດລະຫວ່າງລາວ ແລະ ສາກົນ, ໄດ້ມີບົດບາດທີ່ນັບມື້ນັບພົ້ນເດັ່ນຂຶ້ນໃນການຮັບໃຊ້ການໄປມາຫາສູ່ກັນຂອງປະຊາຊົນ. ພ້ອມດຽວກັນນັ້ນ, ກໍຍັງໄດ້ຊຸກຍູ້ສົ່ງເສີມການແລກປ່ຽນເສດຖະກິດການຄ້າພາກພື້ນໃຫ້ມີຄວາມຄຶກຄື້ນຍິ່ງໆຂຶ້ນ. ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີຄຳເຫັນຕໍ່ການມາຂອງລົດໄຟ EMU ຂະບວນທີ 5 ຈະຊ່ວຍຍົກລະດັບການຂົນສົ່ງທາງລົດໄຟຂອງລາວໃຫ້ມີປະສິດທິພາບຫຼາຍຂຶ້ນອີກບາດກ້າວໜຶ່ງ, ເຮັດໃຫ້ການເດີນທາງໄປມາຂອງພໍ່ແມ່ປະຊາຊົນຂອງລາວຈະສະດວກສະບາຍຍິ່ງຂຶ້ນ, ທັງເປັນການຊຸກຍູ້ວິວັດທະນາການຄວາມທັນສະໄໝດ້ານຄົມມະນາຄົມຂອງລາວ ແລະ ກະເສີມຂະຫຍາຍບົດບາດການເປັນສູນກາງຂອງ ສປປ ລາວ ໃນການເຊື່ອມໂຍງເຊື່ອມຈອດລະຫວ່າງພາກພື້ນ ແລະ ລະບົບການຂົນສົ່ງຂ້າມແດນ. ອັນນີ້ກໍຄືຂ່າວສານທີ່ວ່າເກີດຂຶ້ນໃນຊ່ວງນີ້ ກໍຄືຂະບວນຂອງລົດໄຟເນາະ ລ້ານຊ້າງເນາະ ກໍຄືມາຮອດລາວແລ້ວໃນປັດຈຸບັນ, ເຊິ່ງວ່າຈະເສີມທັບໃນເລື່ອງຂອງການຂົນສົ່ງຂອງຜູ້ໂດຍສານລະຫວ່າງພາຍໃນປະເທດລາວ ຫຼືວ່າຂ້າມໄປຍັງຊາຍແດນປະເທດຈີນ ກໍຈະສະດວກສະບາຍຍິ່ງຂຶ້ນ ແລ້ວກະມີຊັ້ນ First Class ເນາະ ກໍຄືເໝາະສຳລັບຄົນທີ່ວ່າມີເງິນເນາະ ຈະສະດວກສະບາຍຍິ່ງຂຶ້ນ ສຳລັບທ່ານທີ່ວ່າຕ້ອງການຢາກຈະເດີນທາງຜ່ານລົດໄຟລາວ-ຈີນ. ຄືບາງຄົນນີ້ ຄົນມີເງິນສ່ວນໃຫຍ່ດຽວນີ້ກໍຈະເດີນທາງຜ່ານສາຍການບິນ, ແຕ່ວ່າເນາະ ຕໍ່ໄປອາດຈະເດີນທາງຜ່ານ EMU ຂະບວນລ້ານຊ້າງ ຂະບວນທີ 5 ນີ້ກໍເປັນໄປໄດ້ເນາະ, ເພາະວ່າມັນສະດວກສະບາຍຍິ່ງຂຶ້ນ ແລ້ວກະທາງໃນຂອງຫ້ອງໂດຍສານກະສະອາດສະອ້າງ ແລ້ວກະກວ້າງຂວາງເນາະ, ແອເຢັນສະບາຍ ແລ້ວກະທີ່ສຳຄັນລົດເນາະ ລົດໄຟນີ້ ນິ່ມກວ່າຍົນດ້ວຍຊ້ຳ, ນິ່ມກວ່າເຄື່ອງບິນດ້ວຍຊ້ຳເນາະ, ເຊິ່ງວ່າໄດ້ລອງໃຊ້ບໍລິການແລ້ວກໍຈະຮູ້ສຶກຕິດໃຈ ເພາະວ່າມັນປອດໄພກວ່າເນາະ, ເດີນທາງກໍສະດວກສະບາຍວ່ອງໄວ ແລະ ທີ່ສຳຄັນກໍຕົງເວລາດ້ວຍເນາະ. ອັນນີ້ກໍຄືຂ່າວສານດີໆທີ່ວ່າເກັບມາເລົ່າໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆເນາະ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ.